ໃນຕອນເຊົ້າຂອງວັນທີ 5 ພະຈິກ 2025 ນີ້ ໄດ້ຈັດພິທີໃສ່ບາດເນື່ອງໃນໂອກາດງານບຸນນະມັດສະການພະທາດຫຼວງວຽງຈັນ ໂດຍມີສະຫາຍ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີພະເຖລະນຸເຖລະ, ການນຳພັກລັດຂັ້ນສູງ, ຄອບຄົວການນຳຂັ້ນສູງ, ອະດີດການນຳຂັ້ນສູນກາງ, ບັນດາເອກອັກຄະລັດຖະທູດຕ່າງປະເທດປະຈຳລາວ, ພ້ອມດ້ວຍຊາວພຸດທະສາສະໜາສານິກະຊົນທັງພາຍໃນ ແລະ ຕ່າງປະເທດທີ່ເຂົ້າມາຮ່ວມໃສ່ບາດກັນຢ່າງຫຼວງຫຼາຍ. ໃນພິທີ ສະຫາຍ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕາງໜ້າຄະນະຈັດຕັ້ງພິທີໄຕ້ທຽນໄຊ ເພື່ອເປັນສິລິມົງຄຸນ. ຫຼັງຈາກນັ້ນ ພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນລາວ ໄດ້ນຳພາຊາວພຸດທະສາສະໜາສານິກະຊົນໄຫວ້ພະຮັບສິນ ພ້ອມທັງສະແດງທຳມະເທດສະໜາເຖິງຄວາມໝາຍຄວາມສຳຄັນຂອງການໃສ່ບາດ ໃນໂອກາດບຸນນະມັດສະການພະທາດຫຼວງວຽງຈັນ, ເຊິ່ງເປັນເຫດການທີ່ສຳຄັນ ເນື່ອງຈາກອົງພະທາດຫຼວງວຽງຈັນເປັນພະທາດທີ່ສັກສິດ, ເຊິ່ງຊາວພຸດທະສາສະໜາສານິກະຊົນໄດ້ຈັດຕັ້ງປະຕິບັດສືບທອດກັນມາແຕ່ບູຮານນະການ ໃນມື້ 15 ຄ່ຳ ເດືອນ 12 ເພັງຂອງທຸກໆປີ ເພື່ອບູຊາສິ່ງສັກສິດ, ອຸທິດສ່ວນບຸນກຸສົນໃຫ້ບັນພະບຸລຸດ, ມະເຫສັກຫຼັກເມືອງ ເພື່ອຄວາມເປັນສິລິມົງຄຸນໃຫ້ຕົນເອງ ແລະ ຄອບຄົວ ຕາມຄວາມເຊື່ອທີ່ສືບທອດປະຕິບັດກັນມາແຕ່ບູຮານນະການ. ໂດຍຈະເຫັນໄດ້ວ່າໃນມື້ນີ້ປະຊາຊົນໄດ້ອອກມາໃສ່ບາດທຳບຸນຢ່າງຫຼວງຫຼາຍຈາກທົ່ວປະເທດ.